ະບາຍດີທຸກໆຄົນ. ຍິນດີເຂົ້າ EP 2 ເນາະ. ໃນ EP 1 ຂ້ອຍແມ່ນເສື່ອມ ແລ້ວກະມີຮອຍປວກກັດ ມົດເຈາະ ຄູຕ່າງໆ ຫຼາຍຢ່າງເນາະ. ແລ້ວກະ EP 2 ນີ້ວ່າຈະມາເສື່ອມແກ້ມືເນາະ ແລ້ວກະມາເບິ່ງວ່າ ຕ້ອງປັບໃຫ້ມັນດີຂຶ້ນກວ່າເກົ່າເນາະ. ແຕ່ກ່ອນທີ່ຈະມາເສື່ອມເມື່ອແກ້ມືເນາະ ດຽວຈະເຂົ້າມາເບິ່ງຊ່ອງຂ້ອຍກ່ອນເນາະ, ຊ່ອງຢູທູບທີ່ຂ້ອຍໄດ້ສ້າງຂຶ້ນມາເນາະ ເປັນແນວໃດລະຕອນນີ້. ອັນນີ້ເປັນຊ່ອງທີ່ຂ້ອຍສ້າງເນາະ, ກໍຜູ້ໃດເບິ່ງຄລິບວິດີໂອນີ້ກໍຝາກກົດຕິດຕາມເນາະ, ຄົນລະໜຶ່ງຊັບສະໄຄຣບ໌ເນາະ. ຈິງສ້າງມາດົນແລ້ວ ແຕ່ວ່າບໍ່ໄດ້ເຮັດວິດີໂອເນາະ, ກໍເຮັດ ມັນບໍ່ໄດ້ ເຮົາບໍ່ໄດ້ເຮັດວຽກສະເພາະເຈາະຈົງເນາະ, ກໍເລີຍບາງວຽກເຮົາກໍສາມາດຖ່າຍໄດ້ ແລ້ວກໍບາງວຽກກໍບໍ່ສາມາດຖ່າຍໄດ້ເນາະ. ອັນນີ້ເປັນຄລິບວິດີໂອ ແລ້ວກະຊ່ອງນີ້ມັນບໍ່ໄດ້ເປັນຊ່ອງທີ່ສົມບູນເນາະ, ມັນຍັງມີຫຼາຍໆຢ່າງທີ່ຕ້ອງຕັ້ງຄ່າ. ໜຶ່ງກໍຄືບໍ່ໄດ້ຊື້ເບີເນາະ, ບໍ່ໄດ້ອີ່ສັງ ຄອນເຟີມອີ່ສັງ ບໍ່ໄດ້ອີ່ສັງເອີ້ນ ຂ້ອຍແມ່ນບໍ່ໄດ້ເປີດໂໝດທີ່ສາມາດໃສ່ໜ້າປົກໄດ້ ຫຼື ເພີ່ມວິດີໂອທີ່ມີຄວາມຍາວໄດ້ກວ່າ 15 ນາທີໄດ້. ອັນນີ້ຍັງບໍ່ທັນໄດ້ ຍັງບໍ່ໄດ້ຢືນຢັນໂໝດຕົວນີ້ເນາະ, ກໍເລີຍເຮັດໄປເນາະ ເຮັດໄປ. ດຽວບາດໄດ້ຊື້ເບີເນາະ ຈະໄດ້ຢືນຢັນໂໝດຕົວນີ້ ກໍຈະສາມາດອັບໂຫຼດວິດີໂອ 15 ນາທີຂຶ້ນໄປ ແລ້ວກໍສາມາດທີ່ຈະເຮັດໜ້າປົກໄດ້ ຖ້າເຮົາຄອນເຟີມ, ແຕ່ວ່າຕ້ອງຊື້ເບີກ່ອນ ເພາະວ່າເບີໂຕທີ່ຂ້ອຍໃຊ້ນີ້ ມັນຄ່ອນຂ້າງທີ່ຈະມີບັນຫາຫຼາຍເນາະ, ເນື່ອງຈາກວ່າເປັນເບີທີ່ຂ້ອຍ ທາງຊ່ອງຫຼາຍໆຊ່ອງເນາະ ທາງຢູທູບເນາະ. ອັນນີ້ມັນບໍ່ໄດ້ເປັນຊ່ອງດຽວເນາະ, ນີ້ແຫຼະ ມັນບໍ່ໄດ້ເປັນຊ່ອງດຽວ ແຕ່ມັນເປັນຊ່ອງທີສີ່ ທີຫ້າ ທີຫົກ. ນັ້ນເຮົາເລີ່ມກັນເລີຍເນາະ. ກ່ອນທີ່ຈະມາຕັດ ແລະ ມາເສື່ອມແກ້ມື ຄືເຮົາຕ້ອງແທກເບິ່ງກ່ອນວ່າ ເຮົາຈະໃຊ້ເຫຼັກຂະໜາດຄວາມຍາວເທົ່າໃດ ຕ້ອງແທກເບິ່ງກ່ອນເນາະ. ນີ້ ຂ້ອຍແມ່ນຈະເຮັດຊ່ອງທີສອງເນາະ. ອັນນີ້ຈະເປັນແນວຕັ້ງ ແລະ ຈະມີກົງທາງຫຼັງ ທາງຂ້າງ ແລ້ວກໍຈະຂັ້ນເພື່ອທີ່ຈະມ້ຽນເຄື່ອງ. ອັນນີ້ເຮົາຈະປູ ອັນນີ້ເຮົາກໍຈະປິດ ແລ້ວກໍຈະເຮັດຊ່ອງໜຶ່ງບ່ອນນີ້. ກໍຕ້ອງເຮັດໂຮງມັນກ່ອນ 62 ກັບອີກ 2 ມິນ. ຕົວນີ້ກໍ ຕົວນີ້ 64 ກັບ 3 ມິນ. ກໍຂະໜາດດຽວກັນໝົດເນາະ, ມັນໄດ້ຫຼ່ຽມຂອງມັນກໍຂະໜາດດຽວກັນໝົດ, ມີແຕ່ຕັດແລະໃສ່.